ສະບາຍດີ, ເຮົາຈະມາແກ້ຕໍ່ຊຸດທີສີ່ ຂໍ້ທີໜຶ່ງ ການສ້າງແຕ້ມຮູບແມ່ນແຫວນຂອງລຸດ. ເຮົາມາເບິ່ງລາຍຮູບ A ເຮົາແຕ້ມໄດ້ ເຮົາອີງຕາມຫຼັກເກນທີໜຶ່ງ ຊຶ່ງວ່າລັດສະໝີແສງຈະເກີດທີ່ຂະໜານກັບແກນຕົ້ນ ເມື່ອຮອດແຫວນແລ້ວ ມັນຈະສະທ້ອນໄປຜ່ານຈຸດສຸມ ແລ້ວເຄື່ອນທີ່ໄປເລີຍ, ແຕ່ວ່າເຮົາຈະໃສ່ເງົາໄປ ໃສ່ແກ້ເງົາໄປ ຈຸດນີ້ ແລະ ເຮົາອີງຕາມຫຼັກເກນທີສອງ ຊຶ່ງວ່າລັດສະໝີແສງຈະເຄື່ອນທີ່ໄປຜ່ານຈຸດສຸມ ແລ້ວເຄື່ອນທີ່ໄປຮອດ ເມື່ອຮອດໜ້າແຫວນແລ້ວ ມັນຈະສະທ້ອນຂະໜານກັບແກນຕົ້ນ ແຕ່ເຮົາຈະໃສ່ແກ້ເງົາໄປທາງນີ້ ຕັດກັນຢູ່ຈຸດນີ້ຄື A ຂີດ ແລະ ເບິ່ງວັດຖຸ B ຄືກັນ ເຮົາຈະອີງຕາມຫຼັກເກນທີໜຶ່ງ ຄືລັດສະໝີແສງຈະເຄື່ອນທີ່ຂະໜານກັບແກນຕົ້ນ ເມື່ອຮອດໜ້າແຫວນແລ້ວ ມັນຈະສະທ້ອນໄປຜ່ານຈຸດສຸມ F ນີ້ ແຕ່ວ່າເຮົາຈະໃສ່ແກ້ເງົາໄປຈຸດນີ້ ແລະ ອີງຕາມຫຼັກເກນທີສອງ ຊຶ່ງວ່າລັດສະໝີແສງຈະເຄື່ອນທີ່ໄປຜ່ານຈຸດສຸມນີ້ ແລະ ເມື່ອທີ່ວ່າເຄື່ອນທີ່ຮອດໜ້າແຫວນນີ້ ມັນຈະສະທ້ອນຂະໜານກັບແກນຕົ້ນ ແລ້ວເຮົາຈະໃສ່ແກ້ເງົາໄປຕັດກັນຢູ່ຈຸດນີ້. ຊັ້ນເຮົາຈະເຫັນວ່າຕັດກັນຢູ່ຈຸດນີ້ຄື B ຂີດ ແລະ ຈຸດຕັດກັນຢູ່ຈຸດນີ້ຄື A ຂີດ. ສະນັ້ນມັນຈະເກີດເປັນຮູບລວງ.